ຂີ້ເຫຍື້ອລົ້ນຖົງຢູ່ສະຖານີລົດເມດ່ວນ BRT ແລະ ຂີ້ເຫຍື້ອຊະຊາຍຢູ່ສະຖານີລໍຖ້າລົດເມໜ້າຫໍພັກນັກສຶກສາຕ່າງປະເທດ. ວັນທີ 7 ພຶດສະພາ 2026 ຜູ້ໂດຍສານສ່ອງແສງວ່າ ພົບເຫັນມີການຖິ້ມຂີ້ເຫຍື້ອຈົນລົ້ນຖົງເປັນເວລາຫຼາຍມື້ແລ້ວ ຢູ່ສະຖານີລົດເມດ່ວນ BRT ເສັ້ນທາງດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ຜູ້ສ່ອງແສງຕັ້ງຂໍ້ສັງເກດວ່າ ໜຶ່ງ ອາດເປັນຍ້ອນຜູ້ໂດຍສານບາງກຸ່ມຂາດຄວາມຮັບຜິດຊອບຕໍ່ສັງຄົມ, ທັງຮູ້ທັງເຫັນວ່າມັນເຕັມແລ້ວ ກໍຍັງຖິ້ມໃສ່ຈົນລົ້ນຊະອອກມານອກຖົງ, ເຮັດໃຫ້ເກີດຄວາມເປິເປື້ອນ ແລະ ບໍ່ສວຍງາມຕໍ່ສາຍຕາຜູ້ພົບເຫັນ. ສອງ ອາດເປັນຍ້ອນບໍ່ມີຜູ້ມາເກັບມ້ຽນເປັນປົກກະຕິ, ເລີຍເຮັດໃຫ້ຂີ້ເຫຍື້ອສະສົມເປັນຈຳນວນຫຼາຍ, ຫຼາຍຈົນລົ້ນຖົງ. ສາມ ຢາກສະເໜີໃຫ້ມີຖັງຂີ້ເຫຍື້ອແບບມີຝາປິດ ແລະ ມີຄົນເກັບມ້ຽນເປັນປະຈຳ ເພື່ອຄວາມສະອາດ ແລະ ຄວາມສວຍງາມ. ນອກຈາກນັ້ນ, ຍັງມີສະຖານທີ່ລໍຖ້າລົດເມຢູ່ໜ້າຫໍພັກນັກສຶກສາຕ່າງປະເທດ, ກົງກັນຂ້າມກັບມະຫາວິທະຍາໄລແຫ່ງຊາດ, ກໍເຫັນວ່າມີການຖິ້ມຂີ້ເຫຍື້ອຊະຊາຍເປື້ອນເປິ, ພ້ອມທັງຝາກເຖິງໜ່ວຍງານກ່ຽວຂ້ອງເຂົ້າກວດກາ ແລະ ແກ້ໄຂດ້ວຍ ເພື່ອຄວາມສະອາດງາມຕາ, ສອດຄ່ອງກັບ ສ.ສະອາດ ຂອງນະຄອນຫຼວງວຽງຈັນ.